ອ້າວ ຈີວະສຳພັນນະ ສຳລັບຈີວະສຳພັນນີ້ ມັນກໍຈະແມ່ນປະເພດໜຶ່ງຂອງຈີວະຫັ້ນນະ ມັນຈະມີເນື້ອທີ່ຫັ້ນນ້ອຍກວ່າພາກສ່ວນອື່ນໆນະ ມັນຈະໄປຕື່ມເຕັມຊ່ອງວ່າງເດ້ນະ. ມັນຈະເປັນພາກສ່ວນ extracellular material ໝາຍເຖິງວ່າຢູ່ນອກຈຸລັງ. ຈຸລັງສ່ວນໃຫຍ່ບໍ່ໄດ້ສຳຜັດກັນໂດຍກົງ ນອກຈາກຈຸລັງມັນຈະຢູ່ກະຈາຍຢູ່ ຖືກແຍກອອກໂດຍພາກສ່ວນທີ່ວ່ານອກຈຸລັງຫັ້ນ ແລະ ຫຼາຍຊະນິດມີເສັ້ນເລືອດຫຼໍ່ລ້ຽງຢ່າງອຸດົມສົມບູນເນາະ ແລະ ກະສຳລັບຈີວະສຳພັນນີ້ມັນຈະມີຢູ່ທົ່ວໄປນະ ໃນນີ້ຮວມທັງຈີວະສຳພັນເສັ້ນໃຍ, ຈີວະສຳພັນທີ່ວ່າໄຂມັນຫັ້ນນະ, ຈີວະກະດູກອ່ອນ ຕົວຢ່າງ ຈີວະກະດູກ ຫຼືວ່າຈີວະເສັ້ນເລືອດເນາະ ມັນຈະຢູ່ທົ່ວໄປຫັ້ນ ມັນຈະຢູ່ປົນກັນນຳພວກນີ້. ໜ້າທີ່ຂອງຈີວະສຳພັນ ມັນກະມີໜ້າທີ່ອັນທີໜຶ່ງ ແລ້ວກະແມ່ນເຊື່ອມຕໍ່ຂອງອົງຄະຫັ້ນນະ binding of organs ຊຶ່ງວ່າຕົວຢ່າງເອັນນະ tendon ມັນກະຈະເຊື່ອມຕໍ່ກ້າມຊີ້ນຫັ້ນໄປໃສ່ກັບ ຕັດຕິດໃສ່ກັບແຜ່ນຫຸ້ມກະດູກຫັ້ນນະ. ເອັນຈ່ອງເນາະ ligament ligament ນີ້ກໍແປວ່າມັນຈະຈັບຈ່ອງລະຫວ່າງກະດູກ ກະດູກໃສ່ກັນຫັ້ນ ບ່ອນຂໍ້ກະດູກຫັ້ນ ligament. ສຳລັບໄຂມັນເນາະ ມັນກໍຈະຍຶດຈ່ອງເຮັດໃຫ້ອົງຄະຫັ້ນບໍ່ເໜັງຕີງຫັ້ນ ຕົວຢ່າງໝາກໄຂ່ຫຼັງເນາະ. ສຳລັບໝາກໄຂ່ຫຼັງນີ້ ນອກຈາກທີ່ວ່າມັນມີເສັ້ນເລືອດເຂົ້າກັບເສັ້ນເລືອດອອກໄປແລ້ວ ຢູ່ບ່ອນຟັນຂອງມັນແລ້ວ ມັນຈະບໍ່ມີຫຍັງຍຶດຈ່ອງໝາກໄຂ່ຫຼັງ ມັນມີແຕ່ໄຂມັນເປັນແຜ່ນ ແລ້ວເຕັງໝາກໄຂ່ຫຼັງຫັ້ນຢູ່ໂປ່ງຫຼັງ ເຍື່ອຫຸ້ມທ້ອງຫັ້ນນະ. ອັນທີສອງແມ່ນໜ້າທີ່ສະໜັບສະໜູນຫັ້ນ support. ສຳລັບ support ນີ້ມັນກະແປວ່າກະດູກເນາະ ມັນກະຈະເຮັດໜ້າທີ່ໃນການສະໜອງ ໃນການຄ້ຳຊູຮ່າງກາຍຫັ້ນ ແລ້ວກະດູກອ່ອນກະຄ້ຳຊູໃຫ້ອົງຄະຫັ້ນເປັນຮູບເປັນຮ່າງ ຕົວຢ່າງຫູ ຄັນບໍ່ມີກະດູກອ່ອນມັນກະຈະເປັນໜັງແຜະລົງເນາະ ອັນນີ້ນະ. ດັງ ຕົວຢ່າງບໍ່ມີກະດູກດັງຫັ້ນ ກະດູກຢູ່ດັງຫັ້ນມັນກະຈະແຜ່ລົງ. ຫຼອດລົມ ຄັນບໍ່ມີກະດູກອ່ອນມັນກະຈະບໍ່ເປັນທໍ່ຫັ້ນ. ແລ້ວການປົກປ້ອງທາງກາຍະພາບເນາະ physical protection ຕົວຢ່າງກະໂຫຼກຫົວຊີ້ກະປົກປ້ອງສະໝອງຫັ້ນ, ກະດູກຂ້າງກະປົກປ້ອງອະໄວຍະວະຢູ່ໃນຜົ້ງເອິກຫັ້ນ, ກະດູກເອິກກະເຊັ່ນດຽວກັນເນາະ ປົກປ້ອງອະໄວຍະວະຢູ່ໃນຜົ້ງເອິກ. Immune protection ກະການປົກປ້ອງ ເຂົາເອີ້ນວ່າທາງພູມຄຸ້ມກັນນະ. ອັນນີ້ກະແມ່ນຈຸລັງຊີວະສຳພັນນີ້ ຕົວຢ່າງຈຸລັງແລມໂຟໄຊນະ ມັນກະສ້າງພູມຕ້ານທານຫັ້ນ. ຕໍ່ມາລະແມ່ນການເຄື່ອນເໜັງເນາະ movement. Movement ນີ້ກະແມ່ນຕົວຢ່າງກະດູກ ແລະກະກະດູກອ່ອນເນາະ ມັນກະຢູ່ໃນຂໍ້ກະດູກຊີ້ ມັນກະເຮັດໃຫ້ມີການເຄື່ອນເໜັງໄປມາຫັ້ນ. ຕໍ່ໄປເນາະ ຕົວທີຫົກເນາະ storage ໝາຍເຖິງວ່າການສະສົມຫັ້ນ ສະສົມ storage ນີ້ກະແປວ່າໄຂມັນນີ້ກະແມ່ນວ່າມັນຈະສະສົມພະລັງງານຫັ້ນ. ຕໍ່ໄປຕົວທີເຈັດເນາະ heat production ແປວ່າຜະລິດຄວາມຮ້ອນຫັ້ນນະ. ອັນນີ້ກະແມ່ນໄຂມັນນີ້ມີການເຜົາຜານໄຂມັນ ກະຈະເກີດໃຫ້ມີຄວາມຮ້ອນເກີດຂຶ້ນນະ metabolism ຂອງໄຂມັນຫັ້ນ. ສຸດທ້າຍແມ່ນການລຳລຽງ ຫຼືວ່າຂົນສົ່ງນີ້ transport ແມ່ນເລືອດນະ. ອັນນີ້ແມ່ນໜ້າທີ່ຂອງຊີວະສຳພັນ ມີແປດອັນນະ. ສ່ວນປະກອບຂອງຊີວະສຳພັນນະ ແປວ່າສຳລັບສ່ວນປະກອບຂອງຊີວະສຳພັນເສັ້ນໃຍນີ້ ອັນທີໜຶ່ງມັນກະຈະມີຈຸລັງຫັ້ນເນາະ ເຊວຫັ້ນ. ຈຸລັງກະມີຈຸລັງ fibroblast ນະ macrophage ນະ leukocyte ແລ້ວກະ plasma cell ແລ້ວກະ mast cell. ວຫັ້ນ ແລ້ວກໍອາດິໂປໄຊນີ້ ອັນນີ້ແມ່ນທີ່ຫຼັງຂອງຊີວະສຳພັນນະ. ສຳລັບເສັ້ນໃຍຊີວະສຳພັນເນາະ ເສັ້ນໃຍຂອງຊີວະສຳພັນນີ້ກໍມີເສັ້ນໃຍໂຄລາເຈນູສນະ ໂຄລາເຈນ ຕົວເວົ້າຫັ້ນ ເຣຕິຄູລາເນາະ ເສັ້ນໃຍເຣຕິຄູລານີ້ນະ ອັນສຸດທ້າຍກໍເສັ້ນໃຍຍືດເອລາສຕິກ ເຮະ. ເສັ້ນໃຍໂຄລາເຈນ ອັນນີ້ເປັນເສັ້ນໃຍທີ່ວ່າເຮັດໃຫ້ຮ່າງກາຍຂອງເຮົາມີຄວາມ ເຂົາເອີ້ນວ່າຍືນຍົງນີ້ນະ ນານເຖົ້ານານແກ່ ຮະ ບໍ່ແມ່ນໂຄລາເຈນ ຄືອາຈານໄດ້ຍິນເຂົາວ່າໂຄລາເຈນ ແລ້ວເອົາໄປປົນນ້ຳກິນ ແລ້ວເຂົາເຮັດໃຫ້ມີຫຍັງເກາະ ມີການອັນຊາຍໜຸ່ມ ເອົາມີຫຍັງເກາະ ຢູ່ໂຮງຮຽນມັດທະຍົມຢູ່ໃສ ລາວວຽດ ລາວວຽດ ວ່າມີການສະຫຼົບ ອັນນັ້ນເກີດຂຶ້ນ ກໍສູບຢາໄຟຟ້າແດ່ ໂຄລາເຈນ ອັນນັ້ນໂຄລາເຈນເຂົາເອົາໄປກິນທີ່ ອາຈານໄດ້ຍິນວ່າເຂົາເອົາໄປປົນໃສ່ສະຕິງ ມີຫຍັງກິນແລ້ວເຕັ້ນບໍ່ເຊົາ ຄັນເຊົາເຕັ້ນແລ້ວຕາຍເລີຍວ່າຊັ້ນ. ອັນນັ້ນຄົນລະເລື່ອງນະ. ເອົາ ຕໍ່ມາແລ້ວກໍແມ່ນນ້ຳທາດພື້ນຖານຂອງເສັ້ນຊີວະສຳພັນນີ້ເນາະ ຄາວຊັບສະແຕນສ໌ນີ້ກໍມີ ອັນທີໜຶ່ງກໍແມ່ນກລີໂກອາມິໂນກລີແກນນີ້ ອັນສອງມາແລ້ວກໍໂປຣເຕໂອກລີແກນ ອັນທີສາມມາ ອາເດຊິວກລີໂກໂປຣຕີອິນນີ້ນະ ສາມອັນ ສ່ວນປະກອບຂອງຊີວະສຳພັນເສັ້ນໃຍອັນນີ້ ອັນ ສຳລັບຈຸລັງຂອງຊີວະສຳພັນເສັ້ນໃຍນີ້ເນາະ ໄຟໂບບລາສເນາະ ມັນກະເປັນຕົວຈຸລັງທີ່ໃຫຍ່ ຮູບກະສວຍເນາະ ແປວ່າສວຍທັງສອງດ້ານນີ້ ແປວ່າສ່ວນໃຫຍ່ບາງນະ ເປັນງ່າແຫຼບໆ ແປວ່າພວກນີ້ແປວ່າມັນຈະເຮັດໜ້າທີ່ໃນການຜະລິດໄຟເບີເນາະ ຜະລິດເສັ້ນໃຍ ແລະ ນ້ຳທາດພື້ນຖານຫັ້ນ ຊຶ່ງເປັນແມ່ພິມໃຫ້ຊີວະຫັ້ນ ໃຫ້ມັນເຮັດສ້າງໃຫ້ຊີວະເປັນຮູບເປັນຮ່າງ. ມາໂຄຣເຟສນະ ມາໂຄຣເຟສນີ້ເປັນຈຸລັງທີ່ວ່າໃຫຍ່ນະ ແປວ່າຟາໂກຊິຕິກເຊວ ແປວ່າມັນສາມາດກືນກິນກັບຈຸລັງຕົວອື່ນ ຫຼືວ່າເຊື້ອພະຍາດທີ່ວ່າຫັ້ນ ທຳລາຍແບັກທີເຣຍເນາະ ຈຸລັງເສຍຄຸນນະ ຫ້າວຫັນໃນການສ້າງລະບົບພູມຕ້ານທານ ແປວ່າມັນກິນແລ້ວມັນກະສ້າງພູມຕ້ານທານເກີດຂຶ້ນ. ອັນນີ້ເລີໂກໄຊ ສຳລັບເລີໂກໄຊນີ້ກະສ່ວນໃຫຍ່ກະແມ່ນພວກຈຸລັງເນໂທຟິວຫັ້ນເນາະ ແປວ່າຈຸລັງເນໂທຟິວຫັ້ນ ແປວ່າມັນຈະທຳໜ້າທີ່ໃນການກຳຈັດພວກແບັກທີເຣຍຫັ້ນ ຈຸລິນຊີເນາະ ແລ້ວກະສ່ວນຈຸລັງແລມໂຟໄຊຫັ້ນ ແປວ່າມັນຈະກຳຈັດພວກຈຸລິນຊີເນາະ ຈຸລະຊີບ ແລ້ວກະພວກໂຕກຊິນ ພວກພິດ ທີ່ວ່າມັນຜະລິດອອກຈາກຈຸລິນຊີຫັ້ນ ແລະກະສິ່ງແປກປອມເຂົ້າໃນຮ່າງກາຍ. ປາສມາເຊວນະ ຈຸລັງປາສມານີ້ ແປວ່າມັນຈະສ້າງແອນຕິບໍດີ ໝາຍເຖິງວ່າສ້າງພູມຕ້ານທານນີ້ນະ. ສຳລັບມາສເຊວນີ້ ແປວ່າມາສເຊວນີ້ ແປວ່າຈຸລັງມັນຈະຜະລິດເອປາຣິນນະ ແລ້ວກະຮິສຕາມິນ. ເປັນອະໄລເອປາຣິນ? ຍັງຈື່ຄຳເວົ້າອາຈານວ່າຢູ່ ເອປາຣິນເປັນຫຍັງ? ພົບຢູ່ໃສ? ຮະ? ແຕ່ເອປາຣິນມັນພົບຢູ່ໃນນ້ຳລາຍປີງເດ້ ເວລາປີງມັນກັດເຮົາແລ້ວມັນຜະລິດເອົາເອປາຣິນອອກມາ ແລ້ວມັນຈະເຮັດໃຫ້ເລືອດບໍ່ກາມຫັ້ນນະ. ສະນັ້ນຄັນປີງກັດເຮົາແລ້ວເຮົາເອົາປີງອອກ ແລ້ວເລືອດມັນຈະໄຫຼບໍ່ເຊົາ. ອັນນີ້ກໍຢູ່ໃນພວກນີ້ມັນກໍຈະຊ່ວຍເຮັດໃຫ້ໄປກຳຈັດກ້ອນເລືອດຫັ້ນນະ. ຮິສຕາມິນນີ້ກໍແມ່ນພວກນີ້ແມ່ນສານຕົວນີ້ ຄັນຖ້າສົມມຸດວ່າເຮົາມີພູມແພ້ນະ ມັນຈະຜະລິດອອກມາຫຼາຍ ແລ້ວຈະເຮັດໃຫ້ຄັນຜິວໜັງເຮົາແດງ ມັນຂະຫຍາຍໂຕເນາະ ຫັນໄປຜືດເຂົ້າ. ລິງເຂົາເຈົ້າປີງຫັ້ນ ເຂົາເຈົ້າປີງຫັ້ນ ເຂົາເຈົ້າກໍ ແປວ່າເຂົາເຈົ້າສະກັດອອກມາເປັນຢາ ເຂົາເຈົ້າກໍເອົານ້ຳລາຍມາຫັ້ນນະ. ແຕ່ວ່າຄົນກໍກິນຄືກັນໄດ໋ ປີງຄວາຍນະ. ບາງບ່ອນນີ້ເຂົາກໍໄລ່ຄວາຍລົງໄປບວກແລ້ວ ແລ້ວບວກຈັບຄວາຍເດ້ ແລ້ວມັນກິນເລືອດຄວາຍເຕັມທ້ອງມາແລ້ວ ຂຶ້ນມາແລ້ວ ແປວ່າເຂົາກໍເອົາປີງຫັ້ນໄປ ແລ້ວກໍໄປລວກ ແລ້ວກໍຕົ້ມກິນ ຄືໃສ່ຖົ່ວເລືອດວ່າຊັ້ນ ເຂົາວ່າ. ສຸດທ້າຍແມ່ນຈຸລັງໄຂມັນເນາະ ອາ ອາດິໂປໄຊຫັ້ນ ແປວ່າມັນກໍຢູ່ກ້ອງຜິວໜັງເນາະ ຢູ່ໃນຮ່າງກາຍຂອງເຮົານີ້. ສຳລັບເສັ້ນໃຍຊີວະສຳພັນເນາະ ມັນມີສາມຊະນິດນີ້ ແປວ່າໂຄລາເຈນໄຟເບີ ເສັ້ນໃຍໂຄລາເຈນຫັ້ນ ແປວ່າມັນສາມາດດີ້ນຮົນໄດ້ ມີຢູ່ທົ່ວໄປເນາະ 25% ຫັ້ນມັນເປັນມັດ ມັດຂອງມັນຈະ ເສັ້ນໃຍຕົວນີ້ມັນລັກສະນະເປັນຄື້ນນະ ເປັນຄື້ນ. ສຳລັບເຣຕິຄູລານະ ໄຟເບີນີ້ ເຣຕິຄູລາໄຟເບີນີ້ແປວ່າເສັ້ນໃຍຂອງມັນແປວ່າໂຄລາເຈນຂອງມັນຈະແລບໆເນາະ ຫຸ້ມດ້ວຍແປວ່າກລີໂຄໂປຣຕີນຫັ້ນ ມັນຄ້າຍຄືກັບໂຄງສ້າງຫຍຸ້ງບວບຫັ້ນນະ. ອັນນີ້ແປວ່າເຮົາຈະພົບຢູ່ໃນອົງຄະທີ່ວ່າລະບົບນ້ຳເຫຼືອງຫັ້ນ ໂດຍສະເພາະປາກ ແລ້ວກໍກະດານນ້ຳເຫຼືອງ. ອັນທີສາມມາ ເອລາສຕິກນະ ໄຟເບີ ເສັ້ນໃຍຍືດ ແປເປັນເສັ້ນໃຍທີ່ແຫຼມທີ່ສຸດນະ ມັນຈະແຕກງ່າເຊື່ອມຕໍ່ໃສ່ກັນ ແລ້ວກະມັນກໍຈະຜະລິດເອລາສຕິນ ສານຍືດຫັ້ນນະ. ໂຄງສ້າງຂອງມັນກໍຈະມີລັກສະນະເປັນຄື້ນ. ອັນນີ້ຮູບທີ່ວ່າພວກນ້ອງເຫັນຢູ່ນີ້ເນາະ ໂຕເສັ້ນໃຍຍືດມັນກໍຈະເປັນເສັ້ນ ເປັນເສັ້ນ ເປັນຢ່າງນີ້. ເສັ້ນໃຍໂຕໂຄລາເຈນນະ ມັນກໍຈະມັດເປັນມັດໜາໆ. ອັນນີ້ຮູບແຕ້ມ ອັນນີ້ແມ່ນເຫັນຢູ່ໃນອົງຄະທົ່ວໄປຫັ້ນ ແລະ ຈຸລັງເນາະ ຄືຮູບແຕ້ມມີສອງເສັ້ນ ອັນນີ້ກໍຈຸລັງໄຂມັນຫັ້ນ ອັນນີ້ເສັ້ນເລືອດທີ່ມີເມັດເລືອດແດງຢູ່ໃນຫັ້ນ ອັນນີ້ກໍຈຸລັງແລມໂຟໄຊ ຕົວຢ່າງນະ. ອັນນີ້ແມ່ນຈຸລັງເນື້ອອ່ອນເນາະ ມີໂຊຊິມານນະ ແຊວນີ້. ອັນນີ້ຕົວຢ່າງ. ເອັມບຣິໂອນິກ ໂຄເນັກຕິຟ ທິຊູ ໝາຍເຖິງວ່າ ຊີວະສຳພັນໜໍ່ອ່ອນເນາະ ເອັມບຣິໂອນິກ ໂຄເນັກຕິຟ ທິຊູ ຊຶ່ງມັນກໍຈະມີ ມີຊອງຊິມເນາະ ມີຊອງຊິມ ຫຼືວ່າຊີວະສຳພັນໜໍ່ອ່ອນນີ້ ແມ່ນຊີວະສຳພັນທີ່ອອກມາໄລຍະທຳອິດຫັ້ນຂອງການພັດທະນາ ມີຈຸລັງຕົ້ນກຳເນີດ ແປວ່າເຂົາເອີ້ນວ່າສະເຕັມເຊວເນາະ ພວກນ້ອງກໍຈະໄດ້ຍິນຂ່າວໆອອກໂທລະທັດ ມີສະເຕັມເຊວນີ້ ເປັນຈຸລັງທີ່ວ່າມັນເປັນຕົ້ນກຳເນີດເນາະ ຄືກັບຊຸມື້ນີ້ແມ່ນເພິ່ນ ຄົນທີ່ວ່າເປັນມະເຮັງແອ້ກະດູກບໍເນາະ ເຂົາເຈົ້າຈະເອົາສະເຕັມເຊວນີ້ໄປປູກໃສ່ ຄັນສົມມຸດວ່າແອ້ກະດູກມັນຊຸດໂຊມແລ້ວມັນບໍ່ຜະລິດນະ ສະເຕັມເຊວ ຫຼືເຂົາເອີ້ນວ່າມີໂຊຊິມານເຊວນີ້ ມັນຈະແຍກກັນຢູ່ຂັ້ນເດີ ພວກເດີ ໄຟລາເມັນເນາະ ຂອງໂປຣຕີນໄຟລາເມັນນີ້ແຫຼມໆ. ບາດນີ້ຊີວະສຳພັນເຍື່ອເມືອກເນາະ ມິວກັສ ໂຄເນັກຕິຟ ທິຊູ ນີ້ ມັນແມ່ນຊີວະສຳພັນຊະນິດຫຼົມເນາະ ລູສ ໂຄເນັກຕິຟ ທິຊູ ເນາະ ມັນເພິ່ນພົບຢູ່ໃນໜໍ່ອ່ອນນີ້ ເອັມບຣິໂອນີ້ ແລ້ວກະຮວມທັງສາຍແຮ່ເນາະ ຢູ່ໃນສາຍແຮ່ເນາະ. ອັນນີ້ ຄັນວ່າເສັງເບິ່ງກ້ອງນີ້ ຜູ້ໃດໄປເຈີອັນນີ້ແລ້ວແມ່ນຫຍຸ້ງນ້ຳຕາແຕກກັບໝ່ອງເນາະ ມັນບໍ່ແມ່ນຕິດຍາກ ມັນໄປຢູ່ຫົວອັນນີ້. ຊະນິດຂອງຊີວະສຳພັນເສັ້ນໃຍນີ້ ເພິ່ນຈະຈຳແນກອອກເປັນສອງຊະນິດໃຫຍ່ ອັນໜຶ່ງລູສນະ ໂຄເນັກຕິຟ ທິຊູ ໝາຍເຖິງວ່າຊະນິດຫຼົມນະ ແລະ ຊະນິດແໜ້ນ ເດນສ໌ ໂຄເນັກຕິຟ ທິຊູນະ. ຊະນິດຫຼົມນີ້ກໍມີອາເຣໂອລາ ທິຊູນັ້ນກັບເຣຕິຄູລາ ທິຊູຫັ້ນ. ຊະນິດແໜ້ນກໍມີສອງຊະນິດເນາະ ອັນໜຶ່ງເດນສ໌ ເຣຕິຄູລາ ທິຊູ ແລ້ວກໍເດນສ໌ ອິເຣກູລາ ທິຊູຫັ້ນນະ. ອັນນີ້ ສຳລັບລູສເນາະ ໂຄເນັກຕິຟ ທິຊູ ແປວ່າຊະນິດຫຼົມນີ້ ຊ່ອງວ່າງສ່ວນໃຫຍ່ເຕັມໄປດ້ວຍນ້ຳທາດພື້ນຖານຫັ້ນເນາະ. ຕົວຢ່າງ ອາເຣໂອລາ ທິຊູນີ້ ເສັ້ນໃຍຂອງມັນລັກສະນະອຸດົມສົມບູນໄປດ້ວຍເສັ້ນເລືອດນະ ມີຈຸລັງທັງຫົກຊະນິດຫັ້ນນະ ທີ່ກ່າວມາຫັ້ນ ມີເສັ້ນໃຍໂຄລາເຈນ ເສັ້ນໃຍລະຍືດທົ່ວໄປ. ສ່ວນເຣຕິຄູລາ ທິຊູນີ້ນະ ມັນຈະເປັນຕາໜ່າງ ເສັ້ນໃຍຈະເປັນຕາໜ່າງຫັ້ນນະ ເຣຕິຄູລາ ແລ້ວກໍມີໄຟໂບບລາສຫັ້ນ ຈຸລັງໄຟໂບບລາສ ມັນປະກອບເປັນເຂດໂຄງສ້າງເນາະ ສະໂຕຣມາ ຫຼືວ່າພາກສ່ວນໃຈຂອງອົງຄະ ເຊັ່ນ ກະດານນ້ຳເຫຼືອງ ປາກ ໄທມັສ ແລະ ແອວແອນກະດູກ. ຊ່ອງວ່າງຂອງມັນຈະເຕັມໄປດ້ວຍເມັດເລືອດຫັ້ນ. ອັນນີ້ພວກນ້ອງກໍຈະເຫັນອາເຣໂອລາ ແບບແຜ່ນຈ່ອງໄສ້ຫັ້ນ ແຜ່ນນ້ຳມັນຈ່ອງໄສ້ ອັນນີ້ມັນຈະເປັນແນວນີ້. ອັນນີ້ເຣຕິຄູລາທິຊູເນາະ ເປັນຖ້າວ່າເອົາກະດານນ້ຳຢາງເຫຼືອງຫັ້ນໄປລ້າງເອົາເມັດເລືອດຂາວອອກແລ້ວ ພວກນ້ອງກໍຈະເຫັນກະດານຂອງມັນເປັນເຊັ່ນຫຍັງ. ສ່ວນສະໜິດແໜ້ນນະ ເດນ ເຣຕິຄູລານະ ທິຊູ ແປວ່າສະໜິດແໜ້ນທີ່ສະໝ່ຳສະເໝີນີ້ ຄຸນລັກສະນະຂອງມັນຈະມີສອງຢ່າງ. ອັນໜຶ່ງ ເສັ້ນໃຍໂຄລາເຈນຂອງມັນຈະຢູ່ຕິດກັນ ແລ້ວມີຊ່ອງວ່າງນ້ອຍ. ອັນສອງມາ ເສັ້ນໃຍຂອງມັນຈະຂະໜານກັນນະ ມີເສັ້ນເລືອດ ແລະ ເສັ້ນປະສາດຮັບຄວາມຮູ້ສຶກຫັ້ນ. ແປເພິ່ນຈະພົບຢູ່ໃນເອັນນະ ເອັນຈ່ອງ ແລ້ວກະແມ່ນເທນດອນ ແລ້ວກະຈຸລັງ ກໍຈະມີຈຸລັງໄຟເບີບລາສນີ້. ສ່ວນສະໜິດແໜ້ນທີ່ວ່າບໍ່ສະໝ່ຳສະເໝີນີ້ ເດນ ເຣຕິຄູລາທິຊູນີ້ ແປມັດຂອງມັນຈະໜາເນາະ ມັນໜາຂອງເສັ້ນໃຍໂຄລາເຈນ ແລ້ວກໍມີຊ່ອງວ່າງນ້ອຍສຳລັບຈຸລັງ ແລະ ມີນ້ຳທາດພື້ນຖານນັ້ນໜ້ອຍ ແລະ ເສັ້ນໃຍຂອງມັນຈະເໜັງໄປທິດທາງບໍ່ຂະໜານກັນນະ ສັບກັນໄປ. ແປວ່າສ່ວນໃຫຍ່ນັ້ນປະກອບເປັນໜັງຫຸ້ມເນາະ ເປັນຕົ້ນວ່າແມ່ນໜັງຫຸ້ມແກ່ນອັນທະ. ຜູ້ໃດເຄີຍກິນ ເຂົາເອີ້ນວ່າກ້ອຍ ກ້ອຍບໍ ຫຼືກິນຫ້ຳແບ້ ຫ້ຳງົວ ຫ້ຳຄວາຍ ນີ້ນະ ມັນເປັນແຜ່ນຂາວໆ ແລ້ວເປັນຫຍາບໆຫັ້ນ. ໝາກໄຂ່ຫຼັງຄືກັນເນາະ ເປັນແຜ່ນຂາວໆ ຢູ່ອ້ອມໝາກໄຂ່ຫຼັງ ອັນຫຍາບໆຫັ້ນ ແລ້ວກໍແຜ່ນຫຸ້ມກະດູກ. ອັນນີ້ນະ ເດນ ເຣຕິຄູລານະ ສະໝ່ຳສະເໝີ ມັນຄືແຕ່ຂະໜານກັນ. ສ່ວນທີ່ວ່າບໍ່ສະໝ່ຳສະເໝີ ເດນ ເຣຕິຄູລານະ ເສັ້ນໃຍມັນຈະແປບໍ່ ໂຄລາເຈນມັນຈະບໍ່ໄປທິດທາງດຽວກັນ ຂະໜານກັນຫັ້ນ. ບັດນີ້ທີ່ວ່າໄຂມັນ ຄ່ອຍບິດແດ່ເດີ ບິດແດ່ເດີ ວ່າເຊັ່ນໜຶ່ງແລ້ວ ທີ່ວ່າໄຂມັນ ອອກໄປເລີຍກໍໄດ້ ຜູ້ໃດນຳນະ ເພາະວ່າອາຈານເອີ້ນຊື່ເລີຍເນາະ. ມານັ່ງຢູ່ນີ້ ມັນອາຈານຈະໄດ້ເວົ້າແຮງຂຶ້ນ ແຮງຂຶ້ນ ມັນກໍເມື່ອຍ. ອອກໄປນັ່ງຢູ່ນອກພຸ້ນແລ້ວກໍແລ້ວ ເພາະເອີ້ນຊື່ເລີຍເດ້ ບໍ່ເອີ້ນຄືນມາແລ້ວ. ຈຸລັງໄຂມັນອາດິໂປໄຊ ມັນປະເພດເດັ່ນຂອງຈຸລັງແບບໂດດເດັ່ນ ມັນເປັນປາກົດຕົວຈຸລັງໂດດດ່ຽວ ແລະ ເປັນເຫຼືອເປັນກຸ່ມນ້ອຍໆຫັ້ນ ນອນຢູ່ໃນອາເຣໂອລາທິຊູຫັ້ນ. ເສັ້ນຜ່າສູນກາງກໍ 70 ຫາ 120 ໄມໂຄຣແມັດເຕີ. ຊ່ອງວ່າງເຕັມໄປດ້ວຍອາເຣໂອລາທິຊູ ແລະ ກໍເຣຕິຄູລາທິຊູ ແລະ ເສັ້ນເລືອດຫັ້ນ. ມັນເປັນແຫຼ່ງສະສົມພະລັງງານ ໃຫ້ຄວາມຮ້ອນນະ ບ່ອນອາໄສຂອງໜ່ວຍຕາ ຄືໜ່ວຍຕາຄືກັນ ມັນຈະເປັນແຜ່ນໄຂມັນຮອງຢູ່. ສະນັ້ນຄືກັນ ມັນຜູ້ຍິງຜູ້ຊາຍ ຄືຢອກເຂົາເຈົ້າຫຼາຍ ເຂົາເຈົ້າຫຼົງຈິກໄປຊິໄປເຖິງໜ່ວຍນີ້ປຶບໜຶ່ງ ມັນຈະຫຼຸດອອກມາເລີຍນະ ມັນບໍ່ມີຈ່ອງ ມັນມີແຕ່ບ່ອນຂັ້ນເສັ້ນປະສາດຕາຈ່ອງຢູ່ທາງຫຼັງຕິ ຖ້າໄປອັນນີ້ແຮງໆແລ້ວມັນກໍຫຼຸດອອກມາເລີຍ. ພວກນ້ອງກໍຈະເຫັນເປັນຜູ້ເຂົາຖືກລົດຢຽບລົດຫຍັງ ເຫັນຕາມັນຈະປຸດອອກມາເລີຍ. ອັນນີ້ແປວ່າ ຖ້າຄວາມຮ້ອນເປັນບ່ອນອາໄສຂອງໝາກໄຂ່ຫຼັງ ໝາກໜ່ວຍຕາເນາະ ໂຄງສ້າງຂອງຮ່າງກາຍຫັ້ນ ທີ່ເພດຍິງກໍແມ່ນເລື່ອງເຕົ້ານົມຫັ້ນກັບສະໂພກຫັ້ນ. ແປປະເພດໄຂມັນກໍແມ່ນຈະມີໄຂມັນຂາວນີ້ ເຮົາຈະເຫັນຢູ່ໃນເດັກນະ ແມ່ນໄຂມັນສີເຫຼືອງນະ. ອັນນີ້ພວກນ້ອງກໍຈະເຫັນຊີວະໄຂມັນເນາະ ມັນຈະມີທີຫຼັງໄຂມັນ ແຕ່ລະໂຕ ແຕ່ລະໂຕ ຕົວນັ້ນໃຊ້ລ້າງເອົາໄຂມັນອອກແລ້ວ ຕົວນີ້ມັນຍັງມີໄຂມັນຢູ່ໃນ ເພິ່ນຕັດເອົາຢູ່ນົມມາ. ບັດນີ້ ເປັນນ້ຳນະ ຊີວະສຳພັນຊະນິດເປັນນ້ຳ ຟລູອິດ ຄອນເນັກຕິບທິຊູນີ້ ແປວ່າເລືອດນະ ນ້ຳຢາງເຫຼືອງແມ່ນຊີວະສຳພັນປະກອບດ້ວຍຈຸລັງ ແລະ ທາດ ນ້ຳທາດຫັ້ນ ຟລູອິດແມທຣິກ. ສຳລັບເລືອດນະ ເລືອດນີ້ກໍປະກອບເປັນເມັດຈຸລັງ ເມັດເລືອດຫັ້ນ ແລະ ພາກສ່ວນປະກອບຂອງຈຸລັງຫັ້ນນະ ຟຣາກເມັນ ເຊວຫັ້ນນະ. ສຳລັບສາມປະເພດຂອງສ່ວນປະກອບທີ່ວ່າເປັນເມັດຫັ້ນນະ ມັນກໍຈະມີເມັດເລືອດແດງ, ເມັດເລືອດຂາວ, ເມັດເລືອດນ້ອຍ. ສຳລັບເມັດເລືອດນະ ເມັດເລືອດແດງ ມັນຈະກວມເອົາເຄິ່ງໜຶ່ງຂອງບໍລິມາດຂອງເລືອດຫັ້ນ ຮັບຜິດຊອບໃນການລຳລຽງນະ ອອກຊີເຈນ ແລະ ຄາບອນໄດອອກໄຊຫັ້ນ. ສ່ວນປະກອບຂອງມັນກໍຈະມີນ້ຳເລືອດເນາະ ຫຼືວ່າປລາສມາຫັ້ນ ແລ້ວກໍມີນ້ຳເລືອດເນາະ ແປວ່າສ່ວນເມັດເລືອດຂາວເນາະ ເລໂກໄຊນີ້ ມັນຈະມີຈຳນວນນ້ອຍນະ ແປວ່າລວມມີເນາະ ຟາໂກຊິຕິກເນາະ ໄມໂຄຣເຟສ ໝາຍເຖິງວ່າ ສຳລັບຟາໂກຊິຕິກໄມໂຄຣເຟສນີ້ແມ່ນມີເນໂທຟິນເນາະ ກັບເອໂອຊິໂນຟິນນະ. ສ່ວນບາໂຊຟິນ ແລ້ວກໍແລມໂຟໄຊ ແລ້ວກໍໂມໂນໄຊນີ້ນະ ມັນຈະມີເມັດເລືອດຂາວນ້ອຍທັງໝົດນີ້. ສ່ວນເມັດເລືອດນ້ອຍເນາະ ປາເຕເລັດນີ້ ນ້ຳນອກຈຸລັງກໍມີປລາສມາ ແລ້ວກໍນ້ຳບາງຈຸລັງເນາະ ອິນເຕີສຕິຊຽວຟລູອິດ ແລ້ວກໍມີນ້ຳຢາງເຫຼືອງຫັ້ນຫຼາຍ. ອັນນີ້ນະ ເມັດເລືອດແດງ ພວກນ້ອງກໍຈະເຫັນເມັດເລືອດແດງ ເມັດເລືອດຂາວເນາະ ເມັດເລືອດຂາວ ແລ້ວກໍເມັດເລືອດນ້ອຍເນາະ ປາເຕເລັດ. ສຳລັບອັນນີ້ກໍຄືກັນ ເພາະວ່າພວກນ້ອງກໍຊິໄດ້ເຫັນແຕ່ຮູບນີ້ ເພາະວ່າເບິ່ງກ້ອງມັນກໍຊິບໍ່ເຫັນ ເມັດເລືອດແດງ ມັນກໍຈະເປັນໝຸນເນາະ ແລ້ວຈະລັກສະນະແປເຂົ້າແຄບເຂົ້າ ແລ້ວເຂົາເອີ້ນວ່າແມ່ນບີກົງກາວນະ ກົງກາວໝາຍເຖິງວ່າມັນຫວ່ຳເຂົ້າແຕ່ສອງດ້ານ ແລະ ຂອບມັນຈະໜານະ ມັນຫວ່ຳເຂົ້າທາງກາງ. ອັນນີ້ ສ່ວນເມັດເລືອດຂາວນະ ພວກນ້ອງກໍຈະເຫັນ ອັນນີ້ແມ່ນເມັດເລືອດຂາວ ພວກທີ່ວ່າຫຼາຍຄົນເຂົາຈະແປໃສ່ວ່າເລືອດຂາວທີ່ວ່າເປັນຊະນິດມີແກ່ນ ບໍ່ມີແກ່ນ ອາຈານໃສ່ວ່າມີເມັດ ແລະ ຄານີນ ຄານີໂລໄຊນີ້ ອາຈານໃສ່ວ່າແມ່ນມີເມັດ ແລະ ກໍບໍ່ມີເມັດນະ ມັນຈະເປັນອັນນີ້ ອາຈານຊິບອກພວກນ້ອງວ່າ ເວລາພວກນ້ອງຕອບຄຳຖາມນະ ອັນນີ້ເມັດເລືອດຂາວ ອາຈານແປວ່າໃສ່ຊະນິດມີເມັດເນາະ ຄານີໂລໄຊ ຄານີໂລໄຊນີ້ມັນຈະມີແຍກອອກເປັນວ່າ ເວລາເພິ່ນຍ້ອມສີຫັ້ນ ພວກນ້ອງ ມັນຈະມີສີສອງຊະນິດເນາະ ແປວ່າສີສອງຊະນິດ ອັນໜຶ່ງລະມັນລັກສະນະເປັນກົດ ອັນໜຶ່ງລະມີລັກສະນະເປັນດ່າງ ດ່າງຫັ້ນມັນຈະມີລັກສະນະສີຟ້າ ແລະ ເປັນກົດຫັ້ນມັນລັກສະນະສີແດງນະ ມັນຈະເປັນແນວນັ້ນ. ສະນັ້ນແລ້ວ ເວລາເຮົາໄປຍ້ອມສີແລ້ວ ແລ້ວເອົາຈຸລັງນະ ໄປຍ້ອມຫັ້ນແລ້ວ ແລ້ວພວກນ້ອງກໍໄດ້ຮຽນມາເມື່ອກີ້ຢູ່ໃນຈຸລັງ ແກ່ນຈຸລັງຫັ້ນ ມັນຈະມີກົດສອງອັນເນຍ ອາຈານວ່າ RNA ກັບ DNA ຫັ້ນນະ ມັນກໍຈະຈັບສີເປັນກົດ ແລ້ວມັນກໍຈະຈັບສີເປັນດ່າງ. ສະນັ້ນແລ້ວແມ່ນແກ່ນຈຸລັງມັນກໍຈະເປັນສີຟ້າຫັ້ນ ສ່ວນໄຊໂຕພລາສຂອງມັນນະ ອີງໃສ່ເມັດຂອງມັນນີ້ ແລະ ເອນຊາຍຂອງມັນທີ່ວ່າຢູ່ໃນຈຸລັງຫັ້ນ ເວລາໄປຈັບສີ ຄັນຄຸນລັກສະນະການຈັບສີຂອງມັນ ຈັບສີກົດສີດ່າງມັນຈະຕ່າງກັນ. ສະນັ້ນພວກທີ່ວ່າອອກເປັນສີມ່ວງໆ ເປັນສີຟ້ານີ້ນະ ມັນຈະຈັບສີແບບວ່າດ່າງຫັ້ນນະ ສີດ່າງຫັ້ນມັນກໍຈະເປັນອອກສີຢາກຄ່ອນຂ້າງຟ້າ ແລ້ວອັນສີກົດໂຕນີ້ຫັ້ນມັນກໍຈັບສີຢາກກົດຫັ້ນ ແປວ່າເປັນສີຢາກແດງຫັ້ນນະ ເຂົາເອີ້ນວ່າເອໂອຊິໂນຟິວນີ້ ອັນນີ້ບາໂຊຟິວ ໝາຍເຖິງວ່າມັນຈັບສີດ່າງຫັ້ນ ບາໂຊເອໂອຊິໂນຟິວ. ສ່ວນເນໂທຟິວ ເນໂທຟິວນີ້ແປວ່າໝາຍເຖິງວ່າມັນຈັບທັງກົດທັງດ່າງ ແລະ ສີຂອງມັນຟ້າກັບແດງອອກມາ ແລ້ວມັນຈະເປັນສີມ່ວງໆ ອັນນັ້ນມັນຈະຈຳແນກເປັນແນວນັ້ນ. ສະນັ້ນແລ້ວດຽວນີ້ພວກນ້ອງມັນທັນສະໄໝ ແລ້ວມີເຄື່ອງເນາະ ແປວ່າເອົາເລືອດສົ່ງເຂົ້າໄປໃນຫຼອດ ແລ້ວ ແລ້ວໄປຜ່ານ ມັນອ່ານໃຫ້ມັນໝົດເລີຍ. ສະນັ້ນແຕ່ຕອນສະໄໝພວກອາຈານຮຽນນີ້ ພວກເຮົາຈະໄດ້ແທງເລືອດ ແລ້ວກໍເອົາໄປໃສ່ແຜ່ນແກ້ວເນາະ ແລ້ວກໍໄປນັບຢູ່ຫັ້ນ. ແລະ ອັນນີ້ຈຸລັງແລມໂຟໄຊນະ ແລມໂຟໄຊ ແລະ ອັນນີ້ເປັນຈຸລັງໂມໂນໄຊ. ສະນັ້ນການແບ່ງເນາະ ຄຳຕອບຄຳຖາມຂອງອາຈານນີ້ ອາຈານຈະບໍ່ຖາມແບບຄຳຖາມດຽວປົກລົງເລີຍ. ມັນຈະເປັນ ສົມມຸດວ່າອາຈານວ່າເມັດເລືອດຂາວມີຈັກຊະນິດນະ ແລ້ວມັນຈະຕ້ອງມີຄຳຖາມເກາະມາ ຊະນິດໃດແດ່ນະ. ສະນັ້ນແລ້ວແມ່ນວ່າພວກນ້ອງຈະຕອບວ່າມີສອງຊະນິດກະຖືກ ມີສາມຊະນິດກະຖືກ. ແຕ່ວ່າບັດນີ້ ຄັນພວກນ້ອງອະທິບາຍຂໍ້ທີ່ວ່າຊະນິດໃດແດ່ ຄັນພວກນ້ອງອະທິບາຍຕົວນັ້ນ ໝາຍເຖິງວ່າສິ່ງທີ່ນ້ອງຕອບຄຳຖາມຕົວທຳອິດນີ້ ະສູນໄປເລີຍ ໝາຍເຖິງວ່າບໍ່ຮູ້ເນາະວ່າມັນເປັນຫຍັງ. ຄັນພວກນ້ອງຕອບວ່າສອງຊະນິດເດີ ສອງຊະນິດ ພວກນ້ອງຕອບວ່າຊະນິດມີເມັດ ແລະກະຊະນິດບໍ່ມີເມັດ. ຊະນິດມີເມັດມີ ເນໂທຣຟິວເນາະ ບາໂຊຟິວ ແລະກະເອໂອຊິໂນຟິວ. ຊະນິດບໍ່ມີເມັດມີແລມໂຟໄຊ ແລະກະໂມໂນໄຊ ຖືວ່າເຕັມ 100 ເລີຍນະ ຖືວ່າຄັນຂໍ້ໜຶ່ງ 5 ຄະແນນກະໄດ້ເຕັມຫັ້ນເນາະ. ແຕ່ວ່າຄັນສົມມຸດວ່າຕອບໄດ້ແຕ່ຂໍ້ທຳອິດຫັ້ນນະ ແລ້ວຄັນອາຈານໃຈດີ ແປວ່າອາຈານ ແຕ່ວ່າມັນກະຜິດຢູ່ດີ ເພາະພວກນ້ອງບໍ່ຮູ້ເດ້ວ່າມີແທ້ໃດຫັ້ນນະ. ຄັນບາດນີ້ສົມມຸດວ່າພວກນ້ອງຕອບວ່າສອງຊະນິດ ແຕ່ວ່າຄັນວ່າພວກນ້ອງຕອບວ່າມີສາມຊະນິດເນາະ ຊະນິດມີເມັດເນາະ ພວກນ້ອງກະເວົ້າເລີຍນະ ມີແນວນີ້ ແລ້ວຊະນິດບໍ່ມີເມັດນີ້ມີສອງອັນເນາະ ແລມໂຟໄຊກັບອັນນີ້ ມັນກະຄົບໄປຄືກັນຫັ້ນ. ວິທີຕອບຄຳຖາມ. ເນີ ເຕືອນແລ້ວເຕືອນອີກໄດ໋ ແປວ່າບໍ່ມີໂອກາດຊິກາຍກັນໄດ໋ເນີ. ອາຈານກຳລັງພົວພັນຫ້ອງ ຄັນຖ້າວ່າໄດ້ຫ້ອງແລ້ວ ວັນສຸກໜ້າແມ່ນເສັງວິຊາການຍາເລີຍຫັ້ນ ເສັງຊົ່ວໂມງໜຶ່ງ. ສຳລັບຜູ້ຂາດກາຍ 20% ແລ້ວຈະບໍ່ມີຊື່ເສັງ ອາຈານຈະແຈ້ງມາດອກວ່າຜູ້ໃດບໍ່ມີສິດເສັງ. ອັນນີ້ແມ່ນເມັດເລືອດນະ ແປວ່າຈາກການແບບເມຍ ໝາຍເຖິງວ່າພວກເມຍ ໝາຍເຖິງວ່າເອົາເລືອດ ເມັດເລືອດນັ້ນໄປໃສ່ແຜ່ນແກ້ວ ແລ້ວເຂົາຈະຕີດໄປແບບນີ້ ແລ້ວເຂົາເຈົ້າກໍໄປຍ້ອມສີ ແລ້ວເຂົາເຈົ້າກໍໄປອ່ານ. ອ້າວ ແລ້ວໄປຈຸດໜຶ່ງອີກ.